ໃນອາທິດທີ່ຜ່ານມາ, ຄະນະຮັບຜິດຊອບເຄື່ອນໄຫວຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂັ້ນກະຊວງປ້ອງກັນຄວາມສະຫງົບ ໂດຍການນຳພາຂອງສະຫາຍພັນເອກ ສົມພອນ ແກ້ວພູທອນ ຄະນະພັກກຸ່ມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າກຸ່ມພະນັກງານກຸ່ມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບ ໂດຍການຕ້ອນຮັບຂອງສະຫາຍພັນເອກ ປະລິນຍາເອກ ສີເພົາ ບຸນບາລິດ ຮອງເລຂາຄະນະພັກ, ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມ. ສະຫາຍພັນເອກ ສຸລິເດດ ສັງຄະທິບ ຮອງປະທານກວດກາພັກ, ຫົວໜ້າຫ້ອງການເມືອງ ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ຮູ້ວ່າ ອົງຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ ປະກອບມີເກົ້າສະຫາຍ, ມີ 14 ໜ່ວຍພັກຮາກຖານ, ໜຶ່ງຄະນະພັກຮາກຖານ ແລະ ຫົກໜ່ວຍພັກຮາກຖານຂຶ້ນກັບ, ມີສະມາຊິກພັກທັງໝົດ 395 ສະຫາຍ, ຍິງ 81 ສະຫາຍ, ພະນັກງານ 197 ສະຫາຍ, ຍິງ 58 ສະຫາຍ, ນັກສຶກສາ 198 ສະຫາຍ, ຍິງ 23 ສະຫາຍ. ໄລຍະທີ່ຜ່ານມາ, ຄະນະພັກ, ຄະນະອຳນວຍການ ໄດ້ເອົາໃຈໃສ່ສຶກສາອົບຮົມທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນນຳພາ, ໂດຍຍຶດຖືຫ້າຫຼັກການ ສາມທິດນຳ, ເຮັດໃຫ້ປີ 2025 ສາມາດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 14 ໜ່ວຍພັກ. ໃນຕໍ່ໜ້າ, ວິທະຍາຄານການເມືອງປ້ອງກັນຄວາມສະຫງົບ ຈະຕ້ອງໄດ້ສູ້ຊົນສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ເພີ່ມຂຶ້ນຫຼາຍກ່ອນເກົ່າ. ຈາກນັ້ນ, ຄະນະຮັບຜິດຊອບທີ່ມາຈາກກະຊວງປ້ອງກັນຄວາມສະຫງົບ ພ້ອມກັບແຕ່ລະໜ່ວຍພັກອ້ອມຂ້າງອົງຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ ກໍໄດ້ແລກປ່ຽນຄຳຄິດຄຳເຫັນ, ຖອດຖອນບົດຮຽນເຊິ່ງກັນແລະກັນ ໃນການປະເມີນຜົນກ່ຽວກັບການສ້າງໜ່ວຍພັກຢ່າງກົງໄປກົງມາ ແລະ ມີວິທະຍາສາດ. ໂອກາດດັ່ງກ່າວ, ສະຫາຍພັນເອກ ສີເພົາ ບຸນບາລິດ ໄດ້ມີຄຳເຫັນ ແລະ ຊີ້ນຳຕໍ່ກອງປະຊຸມ, ໂດຍສະຫາຍໄດ້ຮຽກຮ້ອງໃຫ້ຄະນະພັກຄະນະບັນຊາແຕ່ລະຂັ້ນຍົກສູງຄວາມຮັບຜິດຊອບ ໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດຢ່າງຕໍ່ເນື່ອງ, ປະຕິບັດຫຼັກການລວມສູນປະຊາທິປະໄຕ ກໍຄືແບບແຜນການນຳພາຢ່າງເຄັ່ງຄັດ, ກ້າຕຳໜິ, ສົ່ງຂ່າວເຊິ່ງກັນແລະກັນຢ່າງຈິງໃຈ, ພ້ອມທັງເພີ່ມທະວີການຕິດຕາມກວດກາ ແລະ ຊຸກຍູ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ບັນລຸຕາມຄາດໝາຍ ແລະ ມີຄຸນນະພາບຢ່າງແທ້ຈິງ.